ສະບາຍດີທຸກຄົນ, ໃກ້ຊິຮອດຮາລີເດແລ້ວ, ມາເຮັດແຈ່ວຊີ້ນຈຸ່ມຊີ້ນດາດໄວ້ກິນ. ກ່ອນອື່ນກໍເອົາຜັກບົ່ວ ຜັກທຽມມາຈຽວກັບນ້ຳມັນ. ສ່ວນປະລິມານໃສ່ເທົ່າໃດແມ່ນຂ້ອຍຂຶ້ນໄວ້ໃຫ້ຕາມວິດີໂອນີ້ແຫຼະເດີ. ຈຽວໃຫ້ມັນຫອມ ແລ້ວກໍເອົາປາປິກ້າລົງ. ຂ້ຽວຈັກໜ່ອຍກັບນ້ຳມັນ. ແລ້ວກໍເອົາກະທິລົງ. ນ້ຳ ພີນັດບັດເຕີ ນ້ຳຕານແດງ ເກືອ ແລ້ວກະຜົງຊຸບໄກ່. ຄົນໆໆ ໃຫ້ມັນເຂົ້າກັນ. ຂ້ຽວໄປໃຫ້ມັນໄດ້ປະມານ 15 ນາທີພຸ້ນແຫຼະເນາະ. ພະຍາຍາມໝັ່ນຄົນມັນເດີ, ຄັນບໍ່ຊັ້ນມັນຊິຕິດກົ້ນໝໍ້. ພໍມັນເຂົ້າກັນດີແລ້ວ, ນ້ຳມັນມັນອອກແລ້ວກໍຊີມເບິ່ງ, ມັກຫວານ ມັກນົວ ມັກເຄັມສ່ຳໃດກໍຕື່ມເອົາເດີ. ຄັນຢາກຕື່ມໝາກເຜັດກໍຕື່ມ ຫຼືວ່າບັດເວລາເຮົາຊິກິນແລ້ວ ເຮົາກໍຕື່ມນຳຫຼັງກໍໄດ້. ສູດນີ້ກໍຊິໄດ້ກະປຸກໃຫຍ່ພໍດີ, ກະປຸກ 32 ອອນຫັ້ນນະ. ໂອເຄ ບາຍບາຍ.